ຊຸບຊິບແຊບ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການຊຸບຊິບແຊບ ອອກອາກາດເປັນປະຈຳເລີຍເນາະ. ແນ່ນອນວ່າມື້ນີ້ເອມມີ່ມີຄວາມແຊບຂອງຄົນໃນວົງການບັນເທີງມາເລົ່າໃຫ້ທ່ານຜູ້ຊົມຟັງອີກແລ້ວເນາະ. ປະເດີມກັບຂ່າວທຳອິດຂອງພວກເຮົາເນາະ, ເອົາໃຈຄົນທີ່ວ່າມີຄວາມຝັນເນາະ. ເອມมี่ກໍມີຄວາມຝັນ ແລະ ທ່ານຜູ້ຊົມໄດ້ມີຄວາມຝັນກັນຫຼືບໍ່? ຖ້າມີຄວາມຝັນຕ້ອງມາຟັງຂ່າວນີ້ກັນກ່ອນເນາະ. ສານຝັນໃຫ້ເປັນດາວ ລາວດຣີມສະຕາ ຊີຊັນ 1 ນັ້ນເອງເນາະ, ເຊິ່ງວ່າເພິ່ນຫາກໍຖະແຫຼງຂ່າວໄປເມື່ອກີ້ນີ້ເນາະ, ເປີດໂຕສຳລັບເພິ່ນວ່າຜູ້ເຂົ້າແຂ່ງຂັນເນາະ 11 ຄົນສຸດທ້າຍນັ້ນເອງທີ່ວ່າໄດ້ເຂົ້າຮອບ. ຕອນນີ້ເອມมี่ວ່າເຮົາໄປເບິ່ງໂສມໜ້າເພິ່ນກັນກ່ອນເນາະ ວ່າມີຜູ້ໃດແດ່ເນາະ ທີ່ໜ້າຮັກຄືເອມมี่ບໍ່ ຫຼືວ່າຊິໜ້າຊັງຄືເອມมี่ ຊີ້ກໍຕ້ອງໄປຊົມກັນກ່ອນເນາະ. ຊຸບຊິບແຊບ. ດ້ວຍດວງໃຈໄມຕີແຫ່ງເຮົາ ສັດທາທີ່ແໜ້ນໜາ ຝັນຟ້າບໍ່ຫວັ່ນໄຫວ ເອົາສຽງເພງໜຽວຍຶດໝັ້ນເປັນແຮງໃຈ ຫວັງເອົາໄວ້ສານດວງໃຈໃນປາຍທາງ. ຟາກຟ້າໝື່ນດາລາລ້ານປະກາຍສ່ອງແວວວາວ ຂໍແບ່ງຮັກຈາກດວງໃຈລ້ານໄມຕີແຫ່ງມວນຊົນ ຂໍຝາກຕົນ ຝາກຄົນຄົນນີ້ ໄວ້ເສີດຊູຢູ່ໃນອ້ອມແຂນ ເປັນອີກໜຶ່ງຕົວແທນ ອີກໜຶ່ງດາວໃນດວງໃຈ. ຊຸບຊິບແຊບ. ເປັນຈັ່ງໃດທ່ານຜູ້ຊົມເນາະ, ໂສມໜ້າຜູ້ເຂົ້າແຂ່ງຂັນ 11 ຄົນຂອງພວກເຮົາ ໜ້າຮັກໜ້າຊັງກັນຫຼືບໍ່ເນາະ? ແຕ່ຍັງບໍ່ພຽງເທົ່ານັ້ນໃດ໋ທ່ານຜູ້ຊົມ, ເອມมี่ຍັງມີບົດສຳພາດຂອງນ້ອງໆຜູ້ເຂົ້າແຂ່ງຂັນເນາະ, ເຊິ່ງວ່າຈະເປັນໝາຍເລກໃດນັ້ນ ເອມมี่ວ່າໄປຮັບຊົມກັນກ່ອນ. ຊຸບຊິບແຊບ. ເຈົ້າ ສະບາຍດີ, ນ້ອງເອງມີຊື່ວ່າ ບຸນຖາວອນ ສຸກກະເສີມ, ຊື່ຫຼິ້ນຊື່ຕຸ້ຍເນາະ, ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລວິທະຍາການແພດປີ 4, ໝາຍເລກຜູ້ເຂົ້າປະກວດ D12 ເອີ D21. ມີຄວາມຮູ້ສຶກແນວໃດທີ່ວ່າເຂົ້າຮອບ 11 ຄົນສຸດທ້າຍ ລາວດຣີມສະຕາ? ກະຮູ້ສຶກດີໃຈຫຼາຍເນາະ ແລ້ວກໍທີ່ວ່າໄດ້ເຂົ້າມາຮອບນີ້ ເພາະວ່າມັນບໍ່ໄດ້ງ່າຍເລີຍທີ່ວ່າຈະໄດ້ເຂົ້າມາຮອບນີ້, ຮູ້ສຶກດີໃຈຫຼາຍນະ. ສຸດທ້າຍກໍຢາກໃຫ້ຕຸ້ຍອ້ອນແຟນໆ ຊ່ວຍໂຫວດຊ່ວຍເຊຍ. ກະຈັ່ງໃດກໍຂໍໃຫ້ພໍ່ແມ່ ອ້າຍເອື້ອຍເນາະ ແລະ ໝູ່ເພື່ອນນ້ອງທຸກຄົນນະ ກໍຊ່ວຍໂຫວດຊ່ວຍເຊຍຕຸ້ຍແດ່ເດີ ເພາະວ່າຕຸ້ຍກໍຊິມາເຂົ້າຮອບນີ້ໄດ້ກໍຍາກອີ່ຫຼີ, ຈັ່ງໃດກໍຂໍເປັນກຳລັງໃຈກັນແດ່ເດີ, ຕຸ້ຍຈະພັດທະນາມັນດີຂຶ້ນກວ່າເກົ່າ. ຂອບໃຈ. ສະບາຍດີ, ຂ້າພະເຈົ້າຊື່ທ້າວ ສຸຈິນດາ ດວງຄຳຈັນ, ຊື່ຫຼິ້ນຊື່ເທ່, ອາຍຸ 19 ປີ, ປັດຈຸບັນກຳລັງສຶກສາຢູ່ທີ່ ມ.ປາຍສີໂຄດ, ຜູ້ເຂົ້າປະກວດໝາຍເລກ D20. ເຈົ້າ, ນ້ອງມີຄວາມຮູ້ສຶກແນວໃດທີ່ວ່າເຂົ້າຮອບ 11 ຄົນສຸດທ້າຍ ສານຝັນໃຫ້ເປັນດາວລາວດຣີມສະຕາ? ມີຄວາມຮູ້ສຶກດີໃຈ ແລະ ກໍພາກພູມໃຈທີ່ໄດ້ເປັນສ່ວນໜຶ່ງຂອງໂຄງການລາວດຣີມສະຕາ. ສຸດທ້າຍຢາກໃຫ້ອ້ອນແຟນໆ ຊ່ວຍໂຫວດຊ່ວຍເຊຍ. ກໍຂໍຝາກເນື້ອຝາກໂຕ ທາງໃຫ້ປະຊາຊົນໄດ້ໂຫວດຊ່ວຍເຊຍກັນ ເປັນກຳລັງໃຈໃຫ້ຂ້າພະເຈົ້າ D20 ເທ່ເດີ. ສະບາຍດີ, ນ້ອງເອງມີຊື່ວ່ານາງ ທິບພະພອນ ວົງຂັນຕີ, ອາຍຸ 19 ປີ, ຕົວແທນຈາກນະຄອນຫຼວງວຽງຈັນ, ໝາຍເລກ D19. ມີຄວາມຮູ້ສຶກແນວໃດທີ່ວ່າເຂົ້າຮອບ 11 ຄົນສຸດທ້າຍ ສານຝັນໃຫ້ເປັນດາວລາວດຣີມສະຕາ? ໂດຍມີຄວາມຮູ້ສຶກດີໃຈ ແລ້ວກະຮູ້ສຶກວ່າຮອບນີ້ມັນເປັນຮອບທີ່ຍາກຫັ້ນນະ ແລ້ວກະຕື່ນເຕັ້ນຂຶ້ນຫຼາຍເປັນພິເສດ. ສຸດທ້າຍຢາກໃຫ້ອ້ອນແຟນຄລັບຊ່ວຍໂຫວດຊ່ວຍເຊຍ. ໂດຍກໍຝາກເຖິງທຸກໆທ່ານທີ່ວ່າຕິດຕາມຊົມໃນທາງບ້ານ ຫຼືວ່າໝູ່ເພື່ອນເນາະ, ຊ່ວຍໂຫວດໃຫ້ຕິໆແດ່ D19. ຊຸບຊິບແຊບ. ປ້າ ທ່ານຜູ້ຊົມ ມີແຕ່ຄົນໜ້າຮັກເນາະ, ແຕ່ວ່າຄວາມແຊບຂອງພວກເຮົານີ້ຍັງບໍ່ໝົດພຽງເທົ່ານີ້. ເອົາເປັນວ່າຕອນນີ້ໄປພັກຊົມສິ່ງທີ່ດີຈາກທາງລາຍການພວກເຮົາກັນກ່ອນ, ໄລຍະຖັດໄປນີ້ເຮົາຈະມາເບິ່ງຜູ້ເຂົ້າປະກວດຄົນຕໍ່ໄປກັນເດີ. ຊຸບຊິບແຊບ. ທ່ອງໂລກກວ້າງຜ່ານອິນເຕີເນັດເທິງມືຖືໄດ້ຢ່າງສະບາຍໆ ກັບໂປຣໂມຊັນໃໝ່ລ່າສຸດຈາກລາວໂທລະຄົມ, ຖືກກວ່າ, ໄວກວ່າ, ກັບ ບໍລິການອິນເຕີເນັດແພັກເກັດ ບໍ່ວ່າຈະເປັນເບີອາໂລ, ອາໂລຢູນິເວີຊິຕີ, ເອັມໂຟນ ຮວມທັງເບີ GSM ແພລາຕິນັມກໍເຊັ່ນກັນ. ເລີ່ມຕົ້ນຢູ່ທີ່ 4,900 ກີບເທົ່ານັ້ນ ກໍໄດ້ນຳໃຊ້ອິນເຕີເນັດ ແລະ ສົ່ງ SMS ກັນຢ່າງສະບາຍໆ ພ້ອມທັງແພັກເກັດອື່ນໆອີກຢ່າງຫຼາກຫຼາຍ. ວິທີສະໝັກແພັກເກັດກໍງ່າຍໆ ພຽງແຕ່ກົດດາວ 118 ດາວ ເລກລະຫັດແພັກເກັດ ສີ່ຫຼ່ຽມ ແລ້ວໂທອອກ. ກວດສອບມູນຄ່າແພັກເກັດກໍງ່າຍໆ ພຽງແຕ່ກົດດາວ 123 ສີ່ຫຼ່ຽມ ໂທອອກ. ດ່ວນ! ເລີ່ມຕັ້ງແຕ່ວັນທີ 3 ມີນາ ເຖິງ 31 ພຶດສະພານີ້. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ ຄອນແທັກເຊັນເຕີ 101 ຕະຫຼອດ 24 ຊົ່ວໂມງ. ສະບາຍດີ ສະບາຍດີ ສະຫວັດດີ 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 ສະບາຍດີ ສະຫວັດດີ ສະບາຍດີ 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 ສະຫວັດດີ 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 ສະບາຍດີ. ຢູ່ບ່ອນໃດກໍໂທຫາກັນໄດ້ດ້ວຍຝັ່ງຂອງເຊີວິສ. ໂທຫາກັນສາມປະເທດ ລາວ, ໄທ ແລະ ກຳປູເຈຍ ພຽງນາທີລະ 1,500 ກີບເທົ່ານັ້ນ ຈາກລາວໂທລະຄົມ. ຊຸບຊິບແຊບ. ກັບມາໄລຍະນີ້ເນາະ ທີ່ອາມີບອກວ່າຈະພາໄປຊົມເນາະ ຄວາມໜ້າຮັກຂອງຜູ້ເຂົ້າປະກວດຄົນຕໍ່ໄປ. ເພື່ອບໍ່ເປັນການຊັກຊ້າເສຍເວລາ ອາມີວ່າໄປຊົມກັນກ່ອນເລີຍເນາະ. ຊຸບຊິບແຊບ. ສະບາຍດີເນາະ ແຂກທີ່ມີກຽດທັງຫຼາຍເນາະ. ຂ້າພະເຈົ້າ D18 ເນາະ ເປັນຕົວແທນຈາກແຂວງຫຼວງພະບາງ. ເປັນຈັ່ງໃດກໍໃຫ້ພໍ່ແມ່ພີ່ນ້ອງຊ່ວຍໂຫວດຊ່ວຍເຊຍ ແລ້ວກະຈື່ໝາຍເລກນີ້ໄວ້ເນາະ D18. ມີຄວາມຮູ້ສຶກແນວໃດທີ່ວ່າເຂົ້າຮອບ 11 ຄົນສຸດທ້າຍ ສານຝັນໃຫ້ເປັນດາວລາວດິງສະຕາ? ທຳອິດກໍຮູ້ສຶກພາກພູມໃຈຫຼາຍ ແລ້ວກໍຮູ້ສຶກດີໃຈທີ່ໄດ້ເຂົ້າມາຜ່ານຮອບນີ້ ເພາະມັນຈະຜ່ານຈຸດນີ້ໄດ້ກໍຍາກທີ່ສຸດເລີຍ ແຕ່ຮູ້ສຶກດີໃຈຫຼາຍ. ບັດນີ້ຊ່ວຍອ້ອນແຟນຄລັບຊ່ວຍໂຫວດຊ່ວຍເຊຍ. ເອົາ ໝູ່ເພື່ອນທຸກໆຄົນເນາະ ແລ້ວກໍແມ່ປະຊາຊົນຢູ່ທີ່ທາງບ້ານ ແລ້ວກໍທົ່ວປະເທດລາວເລີຍ ຢາກຈະຝາກອັນ D18 ນີ້ ແລ້ວກໍໃຫ້ຊ່ວຍໂຫວດຊ່ວຍເຊຍ ແລ້ວກໍສົ່ງໃຫ້ກຳລັງໃຈໂຊ ແລ້ວກໍ ຫຼືວ່າສົມຈິດ ພອນສະຫວັນ ທີ່ໝາຍເລກ D18 ເຈົ້າ ຂອບໃຈ. ສະບາຍດີ ນ້ອງເອງມີຊື່ວ່າ ນິນທອງ ຫົງເທບພະຈັນເນາະ ຫຼືວ່າເອີ້ນງ່າຍໆວ່ານິນ ໝາຍເລກ D17. ມີຄວາມຮູ້ສຶກແນວໃດທີ່ວ່າເຂົ້າຮອບ 11 ຄົນສຸດທ້າຍລາວດິງສະຕາ? ກະຮູ້ສຶກວ່າດີໃຈ ແລ້ວກະຕື່ນເຕັ້ນ ບໍ່ຄິດວ່າໂຕຊິຜ່ານເຂົ້າມາຮອດຮອບນີ້. ແລະ ຈຸດເດັ່ນຂອງຕົວເອງເດ ຄິດວ່າແມ່ນຫຍັງ? ອາດຈະມີເອກະລັກລີລາເປັນຂອງຕົວເອງ. ສຸດທ້າຍຢາກໃຫ້ອ້ອນແຟນຄລັບຊ່ວຍໂຫວດຊ່ວຍເຊຍ. ກະຢາກໃຫ້ພໍ່ແມ່ພີ່ນ້ອງ ເອື້ອຍອ້າຍ ແລ້ວກະໝູ່ຄູ່ທຸກໆຄົນເນາະ ຊ່ວຍໂຫວດໝາຍເລກ D17 ໃຫ້ແດ່ເດີ. ຊຸບຊິບແຊບ. ຢ່າລືມເດີທ່ານຜູ້ຊົມເນາະ ຢາກໃຫ້ຝັນຂອງນ້ອງໆເປັນຈິງນີ້ ກໍຕ້ອງຊ່ອຍໂຫວດຊ່ອຍເຊຍເພິ່ນແດ່ເດີ. ຜູ້ເຂົ້າແຂ່ງຂັນຂອງພວກເຮົານີ້ບໍ່ໄດ້ໝົດພຽງເທົ່ານີ້ໃດ ແຕ່ວ່າເວລາເຮົາບໍ່ໝົດກ່ອນ ພຽງ 10 ນາທີເທົ່ານັ້ນເນາະ. ເອົາເປັນວ່າມື້ອື່ນນີ້ ອາມີຈະນຳພາບມາຕ້ອນມາຝາກກັນອີກ. ສຳລັບມື້ນີ້ເນາະ ເວລາໝົດເວລາກັນແລ້ວ ແຕ່ກ່ອນຈາກລາກັນໄປເນາະ ກໍຕ້ອງຂໍຂອບໃຈກັບຜູ້ສະໜັບສະໜູນທີ່ໃຈດີໃຈໃຫຍ່ຂອງພວກເຮົາ ນັ້ນກໍຄືລັດວິສາຫະກິດປະສົມລາວໂທລະຄົມ ເອັມໂຟນ ໃຜໆກໍໂທໄດ້ ອາໂຫຼ ໃກ້ໆກໍອາໂຫຼ. ຢ່າລືມກັບໂປຣໂມຊັນດີໆທີ່ເພິ່ນໃຫ້ພວກເຮົາໄດ້ມານຳໃຊ້ກັນເນາະ ກັບທ່ານໃດທີ່ວ່າໃຊ້ເບີໂທລະສັບແບບຕື່ມເງິນຂອງເຄືອຂ່າຍລາວໂທລະຄົມນັ້ນເອງເນາະ ເພິ່ນວ່າຄິດໄລ່ເປັນວິນາທີເທົ່ານັ້ນ ແລະ ນາທີໜຶ່ງມີພຽງແຕ່ 650 ກີບຕໍ່ນາທີ. ສອບຖາມລາຍລະອຽດເພີ່ມເຕີມໄດ້ທີ່ ຄອນແທັກເຊັນເຕີ 101 ຕະຫຼອດ 24 ຊົ່ວໂມງເດີ. ແລະ ກໍຕ້ອງຂໍຂອບໃຈກັບຊຸດພິທີກອນງາມແບບນີ້ຈາກຮ້ານນ້ຳເພິ່ງຊັອບ ຂໍຂອບໃຈກັບເຄື່ອງສຳອາງງາມໆເນາະ ຈາກໂບຊົວນັ້ນເອງ. ຢາກໄດ້ເຄື່ອງສຳອາງຂອງແທ້ເນາະ ເຮັດໃຫ້ໜ້ານຽນໆແບບນີ້ຕ້ອງໂບຊົວເດີ. ແລະ ກໍຕ້ອງຂໍຂອບໃຈກັບສະຖານທີ່ຖ່າຍທຳຂອງພວກເຮົາ ປະຕູໄຊກາເຟນັ້ນເອງເນາະ. ແລະ ທ່ານໃດທີ່ວ່າບັງເອີນໄປເຫັນພາບບະລຸດຂອງດາລາທ່ານໃດ ຢ່າລືມເດີເນາະ ເກັບມາຕ້ອນມາຝາກອາມີແດ່ເນາະ ສາມາດສົ່ງມາໄດ້ທີ່ອີເມວຂອງພວກເຮົາ supsipsap@hotmail.com ນັ້ນເອງເນາະ. ແຕ່ວ່າມື້ນີ້ເນາະ ອາມີພ້ອມດ້ວຍທີມງານຊຸບຊິບແຊບ ຕ້ອງຂໍຈາກລາກັນໄປກ່ອນ ພົບກັບອາມີໄດ້ໃໝ່ໃນມື້ອື່ນ. ສຳລັບມື້ນີ້ ສະບາຍດີ. ຊຸບຊິບແຊບ. ຂໍນຳສະເໜີເລີຍກັບງານຂອງລາວດິນສະຕາຊີຊັນ 1 ເນາະ ສານຝັນໃຫ້ເປັນດາວ ກັບລາວດິນສະຕານະ ສານຝັນໃຫ້ເປັນດາວ ລາວດິນສະຕາຊີຊັນ 1 ນັ້ນເອງເນາະ ເຊິ່ງວ່າເພິ່ນໄດ້ຖະແຫຼງຂ່າວໄປໃນເມື່ອກີ້ນີ້ເນາະ ຫຼືວ່າໃນວັນທີ